ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ມາພໍ້ກັບບ່າວພັນອີກຄືເກົ່າ ຍາມມື້ແລງ ອາກາດຊິເຢັນໆຈັກໜ່ອຍ ມາຈອບງົວຈອບຄວາຍຄືເກົ່າ. ຄລິບນີ້ກໍຈະມາເວົ້າເຖິງປະເດັນດຣາມາເນາະພີ່ນ້ອງ ກ່ຽວກັບຄົນລາວເຮົາຂັບລົດຂ້າມໄປທຳທຸລະ ຫຼືວ່າໄປທ່ຽວ ໄປຊັອບປິງ ໄປຊື້ຂອງຢູ່ທາງຝັ່ງໄທເນາະ ມັນກໍເລີຍເກີດເປັນປະເດັນດຣາມາຂຶ້ນມາ ກ່ຽວກັບການຈອດລົດເນາະ ການຈອດລົດ. ບັດນີ້ຄົນລາວເຮົານີ້ກໍຈະເຂົ້າໃຈວ່າ ເຂົາເຈົ້າກໍຈະຂຽນບອກເນາະ ສຳລັບໝ່ອງຈອດລົດຄົນພິການອີ່ຫຍັງປະມານນີ້ ເຂົາເຈົ້າກໍຈະຂຽນບອກ. ຄົນລາວເຮົາກໍຄິດວ່າ ເຮົາມີຄົນພິການຢູ່ໃນລົດໄປນຳນີ້ ເຮົາຈະຈອດໃນຊ່ອງຄົນພິການນີ້ໄດ້ ອີ່ຫຍັງປະມານນັ້ນແຫຼະ ກໍເລີຍຈອດວ່າຊັ້ນຊະ. ເມື່ອຈອດປຸບ ບັດນີ້ກໍຈະມີພີ່ນ້ອງຄົນໄທຄົນໜຶ່ງ ພັດເດີນເຂົ້າມາຕໍ່ວ່າເນາະ ຕາມທີ່ເປັນຄລິບເປັນຂ່າວຫັ້ນແຫຼະພີ່ນ້ອງ ຕາມທີ່ມັນເປັນກະແສກັນນັ້ນແຫຼະ. ກໍຈະມີຜູ້ຊາຍຄົນໜຶ່ງທີ່ເປັນຄົນໄທເນາະ ກໍຢ້ຳວ່າພີ່ນ້ອງຄົນໄທນີ້ສ່ວນມາກເພິ່ນກໍຈະນິໄສດີ ມີນ້ຳໃຈເນາະ ອົບເອື້ອອາຣີ ອີ່ຫຍັງປະມານນີ້ ຄ່ອນຂ້າງຈະ ເວລາເວົ້າຈາຫຍັງນີ້ຄ່ອນຂ້າງຈະຖະໜອມນ້ຳໃຈຄົນຟັງ. ແຕ່ວ່າຜູ້ຊາຍຄົນນີ້ເນາະ ທີ່ມາ ທີ່ມັນເປັນກະແສກັນນຳປັດຈຸບັນນີ້ກໍຄື ລາວພັດບໍ່ເລືອກທີ່ວ່າເຮົາຕ້ອງມາອະທິບາຍ ຕ້ອງມາແນະນຳ ເພາະວ່າເຂົາເຈົ້າເປັນຄົນລາວ ເຂົາເຈົ້າມາທ່ຽວ ມາຊັອບປິງ ມາຊື້ຂອງຢູ່ໃນຫ້າງແຫ່ງນັ້ນ ລາວພັດເລືອກທີ່ຈະມາເວົ້າໃຫ້ເຂົາໂດຍຕົງ ທີ່ວ່າເຂົາເຈົ້າໂງ່ ອ່ານໜັງສືບໍ່ອອກ ໂນ່ນນີ້ນັ້ນ ບໍ່ມີລະບຽບວິໄນແນວນີ້ ເຈົ້າເອົາໄປເຮັດຢູ່ປະເທດເຈົ້າ ບໍ່ແມ່ນເຮັດຢູ່ກັບປະເທດຂ້ອຍ ອີ່ຫຍັງປະມານນັ້ນ. ລາວກໍເວົ້າຫຼາຍຫັ້ນແຫຼະເນາະ ຕາມໃນຄລິບ ຖ້າຜູ້ໃດໄດ້ຍິນກໍໄດ້ເນາະ ກໍເວົ້າຫຼາຍເນາະ ຜູ້ຊາຍຄົນນີ້ກໍເວົ້າຫຼາຍເນາະ. ໜຶ່ງກໍຕ້ອງເນາະ ບ່າວພັນກໍຕ້ອງວ່າ ອັນດັບແລກກໍຕ້ອງຊົມເຊີຍໃນເຈດຕະນາດີ ຄວາມຫວັງດີຂອງຜູ້ຊາຍຄົນນັ້ນ ສຳລັບທີ່ລາວຢາກຫວງສິດໄວ້ໃຫ້ພີ່ນ້ອງຄົນພິການທີ່ໄປໃຊ້ບໍລິການໃນຫ້າງວ່າຊັ້ນຊະ. ບັດນີ້ສິ່ງທີ່ລາວພາດກໍຄື ລາວບໍ່ຮູ້ເນາະ ລາວບໍ່ຮູ້ວ່າຄົນໃນລົດນັ້ນ ເຂົາເຈົ້າກໍເປັນຄົນພິການ ເຂົາເຈົ້າມີຄົນພິການມາໃນລົດຄືກັນເນາະ ລາວບໍ່ຮູ້ເນາະ ລາວກໍເລີຍໄປເວົ້າໃຫ້ເຂົາເຕັມທີ່ ໄປເວົ້າໃຫ້ເຂົາເຈົ້າເຕັມທີ່ ຈົນທີ່ລາວໄດ້ມາເຫັນຄົນໃນລົດ ແລ້ວກໍເປັນຄົນພິການ ເປັນຄົນພິການຈິງໆ ລາວກໍຈັ່ງໄດ້ຍ່າງໜີ ລາວກໍຈັ່ງໄດ້ຍ່າງໜີ ໂດຍທີ່ບໍ່ມີການຂໍໂທດຂໍໂພຍກັນອີ່ຫຍັງເກີດຂຶ້ນເນາະ ກໍເລີຍເຮັດໃຫ້ຜູ້ຍິງຄົນນັ້ນທີ່ເປັນຄົນລາວຫັ້ນ ເຂົາເຈົ້າກໍເລີຍເອົາມາໂພສລົງໂຊຊຽວເນາະ. ບັດນີ້ເມື່ອເອົາມາໂພສລົງໂຊຊຽວເນາະ ບາງຄົນເຂົາເຈົ້າເຂົ້າມາຄອມເມັນກໍບອກວ່າ ຊ່ອງສຳລັບຈອດລົດຄົນພິການ ລົດຄົນພິການກໍຕ້ອງມີໂລໂກ້ຄົນພິການອີ່ຫຍັງປະມານນັ້ນ. ບັດເທື່ອລົດທີ່ເຮົາໃຊ້ໃນຊີວິດປະຈຳວັນເຮົານີ້ ຄົນພິການນັ້ນ ເຂົາເຈົ້າບໍ່ໄດ້ຂຶ້ນໄປນຳເຮົາຊຸມື້ນະພີ່ນ້ອງ. ກໍຄືຢ່າງທີ່ລົດສາວທ່ານນີ້ທີ່ຂ້າມໄປໄທ ພາຜູ້ຊາຍຄົນນີ້ກໍເປັນນ້າເນາະ ຮູ້ສຶກວ່າເປັນນ້າ ແລ້ວກໍເປັນຄົນໄທອີກຕ່າງຫາກ ຄົນພິການນີ້ກໍເປັນຄົນໄທອີກຕ່າງຫາກ ລາວພາໄປ ໜ້າຈະໄປຕໍ່ພາສະປອດ ຕໍ່ໜັງສືຜ່ານແດນອີ່ຫຍັງຈັກຢ່າງນີ້. ຜູ້ຊາຍຄົນນີ້ກໍໜ້າຈະມາທຳທຸລະ ຫຼືວ່າມາຢູ່ນຳຍາດນຳລູກ ຢູ່ທາງຝັ່ງລາວເນາະ ຢູ່ທາງຝັ່ງລາວເບິ່ງຊົງນີ້ ໜ້າຈະມີອີ່ຫຍັງຈັກຢ່າງຢູ່ທາງຝັ່ງລາວນີ້ ແລ້ວກໍລາວເປັນຄົນພິການເນາະ ຜູ້ຍິງຄົນນີ້ກໍພາໄປ ກໍເລີຍຈຶ່ງໄດ້ໄປຈອດຢູ່ໃນຊ່ອງຄົນພິການນີ້ພີ່ນ້ອງ. ມັນກໍເລີຍເປັນປະເດັນເປັນກະແສກັນເກີດຂຶ້ນນີ້ແຫຼະ ກໍຍ້ອນໄດ້ມີຜູ້ຊາຍຄົນທີ່ພິການນີ້ ທີ່ລາວເປັນຄົນໄທນີ້ແຫຼະ ກໍໄດ້ເຮັດໃຫ້ຜູ້ຊາຍທີ່ເປັນຄົນໄທ ທີ່ຜູ້ເພິ່ນມີການສຶກສາ ທຳງານດີ ຮູບຮ່າງໜ້າຕາດີ ແຕ່ງໂຕດີ ຫຍັງປະມານນີ້ແຫຼະ ແຕ່ວ່າວາຈາ ຄຳເວົ້າຄຳຈານັ້ນ ພັດເວົ້າອອກມາແລ້ວກໍຟັງບໍ່ໄດ້ເນາະພີ່ນ້ອງ. ທັງທີ່ເຮົາເປັນເຈົ້າບ້ານເນາະພີ່ນ້ອງ ເຮົາເປັນເຈົ້າບ້ານ ເຮົາເຫັນຄົນເຂົາເຈົ້າມາຕ່າງບ້ານຕ່າງເມືອງ ອີ່ຫຍັງປະມານນີ້ ຈັກເຂົາຮູ້ກົດລະບຽບ ຮູ້ອີ່ຫຍັງໃນບ້ານໃນເມືອງເຮົາບໍ່. ສິ່ງທີ່ ເຈົ້າບ້ານທີ່ດີທີ່ເຮັດໄດ້ ເຮົາກໍຕ້ອງອະທິບາຍໃຫ້ເຂົາເຈົ້າຟັງເນາະ ອະທິບາຍໃຫ້ເຂົາເຈົ້າຟັງ ໃຫ້ເຂົາເຈົ້າເຂົ້າໃຈໃນກົດລະບຽບບ້ານເມືອງຂອງເຮົາວ່າ ເປັນຈັ່ງຊັ້ນຈັ່ງຊັ້ນ ເປັນຈັ່ງຊີ້ຈັ່ງຊີ້ ຄືສະຖານທີ່ແຫ່ງນີ້ມີໄວ້ສະເພາະຄົນພິການເຂົາຈອດນະ ໂນ່ນນີ້ນັ້ນ ອີ່ຫຍັງເຮົາກໍວ່າໄປ ລົດທົ່ວໄປ ລົດຄົນປົກກະຕິບໍ່ສາມາດຈະຈອດໄດ້ ເຮົາກໍຄວນຈະອະທິບາຍໄປໃຫ້ເຂົາເຈົ້າເຂົ້າໃຈໄດ້ງ່າຍໆ ແຕ່ວ່າຄຳເວົ້າຂອງລາວພັດບໍ່ແມ່ນແນວນັ້ນ ລາວພັດໄປເລືອກເວົ້າທີ່ໄປດູຖູກດູແຄນເຂົາເຈົ້າ ໄປດ່າເຂົາເຈົ້າວ່າເຂົາເຈົ້າໂງ່ ອ່ານໜັງສືບໍ່ອອກບໍ ຈັ່ງຊັ້ນຈັ່ງຊີ້. ຄົນເຮົາມັນໃຫຍ່ ຂັບລົດກໍເປັນ ຈົນຂັບລົດຈາກຝັ່ງລາວມາຝັ່ງໄທໄດ້ ເປັນຫຍັງຊິອ່ານບໍ່ອອກໜັງສືເນາະພີ່ນ້ອງ. ລາວກໍບໍ່ເລືອກທີ່ຈະເວົ້າສິ່ງດີໆ ລາວພັດໄປເວົ້າ ໄປດູຖູກດູແຄນອີ່ຫຍັງ ດ້ອຍຄ່າເຂົາເຈົ້າ ວ່າເຂົາເຈົ້າບໍ່ມີລະບຽບວິໄນອີ່ຫຍັງປະມານນັ້ນ. ຄັນຊິເຮັດແນວນີ້ ເອົາໄປໃຊ້ຢູ່ປະເທດເຈົ້າ ປະເທດຂ້ອຍໃຊ້ບໍ່ໄດ້ອີ່ຫຍັງປະມານນັ້ນ. ນັ້ນແຫຼະ ກໍບໍ່ສົມກັບບຸກຄະລິກການແຕ່ງໂຕ ຫຼືວ່າການສຶກສາທີ່ລາວມີມາໃນໂຕລາວອີ່ຫຍັງປະມານນັ້ນນະ. ບ່າວພັນເຊື່ອວ່າລາວກະຊິມີຈິດໃຕ້ສຳນຶກຂອງລາວ ກະຈະມີອີ່ຫຍັງ ລາວບໍ່ມັກຢູ່ແລ້ວວ່າຊັ້ນຊະ. ພວກປະເທດດ້ອຍພັດທະນາ ປະເທດລາວ ປະເທດອີ່ຫຍັງພວກນີ້ ຄືມັນດ້ອຍພັດທະນາ ລາວກະຊິບໍ່ມັກຢູ່ແລ້ວນະ. ເບິ່ງຊົງເບິ່ງທ່າທາງນີ້ ບ່າວພັນເຊື່ອວ່າແນວນັ້ນເນາະ. ບັດນີ້ລາວກໍເລີຍຈັ່ງວ່າລາວໄດ້ເລືອກໃຊ້ຄຳເວົ້າພວກນັ້ນອອກມາ. ບັດນີ້ບ່າວພັນກໍສົງໄສຢູ່ວ່າເນາະ ຄົນລາວເຮົານີ້ ບ່າວພັນກໍບໍ່ໄດ້ເຂົ້າຂ້າງເນາະ ວ່າເຮົາມີຄົນພິການມາຈິງໃນລົດເນາະ ເຮົາມີຄົນພິການມາຈິງໃນລົດ. ບັດນີ້ການທີ່ເຮົາຈອດຫັ້ນ ເຮົາຈອດເຫິງບໍ່ ຫຼືວ່າເຮົາຈອດລົງໄປຊື້ຂອງທຳທຸລະອີ່ຫຍັງປະມານນັ້ນ ເຮົາບໍ່ເຂົ້າໃຈບໍ່ວ່າ ເຂົາເຈົ້າໃຫ້ມາຈອດ ຫຼືວ່າໃນຫ້າງຫັ້ນ ເຮົາສາມາດຈອດໄດ້ ຂໍພຽງແຕ່ເຮົາມີຄົນພິການ ແລ້ວເຮົາຈອດລົງໄປທຳທຸລະ ຫຼືວ່າອີ່ຫຍັງບໍ່ ເຮົາມີຄົນພິການມາ ເຮົາພາຄົນພິການໄປທຳທຸລະ ໄປຍ່າງຊື້ຂອງໃນຫ້າງ ລົດເຮົາສາມາດຈອດຢູ່ຫັ້ນເລີຍໄດ້ບໍ່ ຫຼືວ່າອີ່ຫຍັງຈັ່ງ ບ່າວພັນກໍບໍ່ແນ່ໃຈ. ບາງຄົນກໍວ່າມັນຈອດບໍ່ໄດ້ ມັນຈອດບໍ່ໄດ້ ຈອດໄດ້ແຕ່ຊົ່ວຄາວ ຂຶ້ນລົງອີ່ຫຍັງປະມານນັ້ນ. ສຳລັບໃນຫ້າງມັນກໍຈະບໍ່ຄືຢູ່ຖະໜົນຕິເນາະ ບ່າວພັນວ່າ ກໍຈະບໍ່ຄືຢູ່ຖະໜົນຕິເນາະ. ຢູ່ຖະໜົນນີ້ເຂົາເຈົ້າມີໄວ້ໃຫ້ຈອດຂຶ້ນລົງຊົ່ວຄາວ ແຕ່ສຳລັບໃນຫ້າງນີ້ ບ່າວພັນເຊື່ອວ່າມັນກໍເປັນສະຖານທີ່ຈອດຢູ່ແລ້ວ ເຂົາເຈົ້າກໍໜ້າຈະສາມາດໃຫ້ຈອດໄດ້ເນາະ ໃຫ້ຈອດໄດ້. ສຳລັບຄົນພິການເຂົາເຈົ້າກໍຢາກໄປຫ້າງອີ່ຫຍັງຫັ້ນນະພີ່ນ້ອງ ໄປຊື້ຂອງ ໄປກິນເຂົ້າກິນນ້ຳອີ່ຫຍັງປະມານນີ້. ຄົນພິການເຂົາເຈົ້າກໍມີຫົວໃຈເນາະ ເຂົາເຈົ້າກໍຢາກໄປແນວນັ້ນ. ບາງຄົນກໍຕ້ອງບອກວ່າຕ້ອງມີໂລກົງໂລໂກ້ ມັນຊິໂລໂກ້ຈັ່ງໃດເນາະພີ່ນ້ອງ. ລົດມາແຕ່ປະເທດລາວ ລົດມາແຕ່ປະເທດລາວພຸ້ນ ມັນຊິມີໂລໂກ້ຂອງອີ່ຫຍັງ ຄົນພິກົງພິການອີ່ຫຍັງ. ບັດນີ້ລົດ ສົມມຸດວ່າລົດເຮົານີ້ກະ ຄົນພິການເຂົາເຈົ້າບໍ່ໄດ້ຂຶ້ນນຳເຮົາໄປຊຸມື້ຫັ້ນນະພີ່ນ້ອງ ເຮົາກໍຈັກຊິຕິດເຮັດຫຍັງໂລໂກ້ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ມັນກໍບໍ່ໄດ້ຈຳເປັນເຮົາຕ້ອງໄປຫາຊື້ໂລກົງໂລໂກ້ມາຕິດ ພໍໃຫ້ມັນເປື້ອນລົດນະພີ່ນ້ອງ. ມັນກໍ ບ່າວພັນວ່າມັນກໍບໍ່ໄດ້ຈຳເປັນຂະໜາດນັ້ນເນາະພີ່ນ້ອງ. ກໍນັ້ນແຫຼະພີ່ນ້ອງ ສຳລັບຊ່ອງຄົນພິການນີ້ ເຮົາກໍຕ້ອງສຶກສາດີໆເນາະພີ່ນ້ອງ ຄົນລາວເຮົາ. ການທີ່ເຮົາຈະຂັບລົດຂັບລາງເຂົ້າໄປບ້ານເພິ່ນເມືອງເພິ່ນນີ້ ເຮົາກໍຕ້ອງສຶກສາກົດລະບຽບກົດໝາຍບ້ານເມືອງເພິ່ນດີໆເນາະພີ່ນ້ອງ. ມັນຈັ່ງບໍ່ເກີດເລື່ອງເກີດລາວພວກນີ້ຂຶ້ນເນາະພີ່ນ້ອງ. ຈັ່ງຊີ້ແຫຼະ ມັນເກີດເລື່ອງເກີດລາວກັນຂຶ້ນ ມັນກໍມີປະເດັນດຣາມາກັນ ເຮັດໃຫ້ພີ່ນ້ອງຄົນລາວຄົນໄທເຮົາຜິດກັນຖຽງກັນຊື່ໆ. ບ່າວພັນວ່າມັນບໍ່ດີຕໍ່ຝ່າຍໃດຝ່າຍໜຶ່ງດອກ ມັນມີແຕ່ຜິດກັນໄປກໍພໍປານນັ້ນແຫຼະ ບ່າວພັນວ່າເນາະພີ່ນ້ອງ. ເຮົາເລືອກເວົ້າຈາກັນດີໆເນາະພີ່ນ້ອງ ເວົ້າໃຫ້ມັນເຂົ້າໃຈກັນໄດ້ງ່າຍໆ ມັນຈະເປັນສິ່ງທີ່ດີຊະມາກກວ່າ ໂດຍທີ່ເຮົາຈະເລືອກໃຊ້ຖ້ອຍຄຳທີ່ມັນຮຸນແຮງ ດູຖູກດູແຄນ ສຽບແທງກັນອີ່ຫຍັງປະມານນັ້ນ. ບ່າວພັນວ່າເຮົາເວົ້າຈາດີໆຕໍ່ກັນມັນກໍດີເນາະພີ່ນ້ອງ. ໄປພຸ້ນກິນປາ ມາພີ້ກິນເຂົ້າ ຈັ່ງໃດເຮົາກໍເປັນເພື່ອນບ້ານທີ່ດີຕໍ່ກັນຢູ່ແລ້ວເນາະພີ່ນ້ອງເນາະ. ສຳລັບພີ່ນ້ອງຄົນລາວຄົນໄທເຮົາກໍໄດ້. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລ້ວກໍຮັບຊົມຄລິບບ່າວພັນ.